ສະບາຍດີ ສະບາຍດີ ສະຫວັດດີ. ມື້ນີ້ພາທຸກຄົນມາຍ່າງເລາະເບິ່ງໝູ່ບ້ານໃນຊົນນະບົດອີກແຫ່ງໜຶ່ງຂອງເມືອງເຊໂປນ. ທີ່ນີ້ຄືເມືອງເຊໂປນຕອນເໜືອ ແລ້ວກະໝູ່ບ້ານນີ້ເປັນໝູ່ບ້ານຫ້ວຍແຈງໃໝ່. ໝູ່ບ້ານຫ້ວຍແຈງໃໝ່ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບລູຕີ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ. ເປັນໝູ່ບ້ານເກົ່າບ້ານແກ່ ໝູ່ບ້ານດັ້ງເດີມ. ອາຊີບຫຼັກຂອງຊາວບ້ານກໍຄືການເຮັດໄຮ່ ເຮັດນາ ແລ້ວກະເຮັດສວນ ປູກມັນຕົ້ນ ປູກໄມ້ວິກ ກະລ້ຽງງົວ ລ້ຽງຄວາຍ ແບບເປັນລັກສະນະພື້ນຖານ. ຈະພາທຸກຄົນເລາະເບິ່ງບັນຍາກາດວິຖີຊີວິດພາຍໃນໝູ່ບ້ານ. ຕອນນີ້ເວລາ 4 ໂມງເຢັນ ຍາມຄ່ຳຄ່ອຍແລງ. ອາກາດຮ້ອນໆເດີມື້ນີ້ ເດືອນມີນາ. ວັນທີ 22 ມີນາມື້ນີ້. ປ້າ ທາງຫຼັງທົ່ງນາ ໂອ້ ເຂົ້ານາແຊງງາມເນາະ ງົວຄວາຍກິນຫຍ້າຫຼາຍໆ ທາງລຸ່ມ. ໂອ້ ກຳລັງເຮັດໃບຟອຍ ໜຶ້ງເຂົ້າມື້ນີ້ ຄ່ອຍໂດຍ ໜຶ້ງແຕ່ເວັນເນາະ ໜຶ້ງແຕ່ 4 ໂມງເລີຍ. ກິນເຂົ້າອັນນັ້ນນະ ເອົາເລີຍ ເຊີນແຊບ. ກິນກັບຫຍັງ? ເມນູຫຍັງ? ຖັກໄມ້ຟອຍ ໄມ້ກວາດພື້ນ. ຂາຍກ້ານໜຶ່ງເທົ່າໃດລະດຽວນີ້ນະ? 20 ເນາະ. ໂອ້ ໂຕນີ້ກຳລັງຜະລິດເລີຍ ໂຕນີ້ບໍ່ທັນໄດ້ສຳເລັດ. ເຮົາຢ້ານໝາ. ລ້າງຫຍັງແມ່ເຖົ້າ? ລ້າງໝໍ້. ເຮັດຫຍັງນີ້? ຊິແກງຫຍັງ? ບໍ່ໄດ້ແກງຫຍັງ. ແລ້ວລ້າງໄວ້. ເຂົ້າ. ລ້າງໄວ້ເນາະ. ໂດຍ ຂອບໃຈແມ່ເຖົ້າ. ໂອ້ ໝາຜ່ານເດ້ເນາະ ເຂົ້າປ່າໄດ້ໝານຂະໜາດນີ້ເນາະ ໝາໜູຂະໜາດເລີຍນີ້. ລູກຊາຍລູກສາວນີ້ ຫຼານ ວ້າ ສຸບແບນພະແວງຄັກແທ້ເນາະ. ຜູ້ຍິງຫຼືຜູ້ຊາຍນີ້ແມ່? ຜູ້ຍິງ. ຜູ້ຍິງເນາະ ປ້າໂຕ ເປັນສາວສວຍວັດປ່າແລ້ວໃຫຍ່ມານະ. ຢ້ານມາ ງາມທີ່ສຸດໃນໝູ່ບ້ານ. ສວຍທີ່ສຸດໃນໝູ່ບ້ານ. ນາງຫຍັງນີ້ຊື່ເພິ່ນນີ້? ນາງຫຍັງ? ສາງຄຳ. ນາງຕັ້ງຄຳ. ສາງຄຳ. ນາງສາງຄຳ. ເຈົ້າ. ໂອ້ ສາງທອງ ນາງສາງທອງ. ສົບ ຂີ້ສົບເປັນຕາແພງຢູ່ເນາະ ສົບ ເຮັດແບບແຫວ່ງໆ. ຫຼານສາວ ນີ້ອຸ້ມນ້ອງມັນນີ້ນະ. ນ້ອງມັນ. ນ້ອງລາວ ຫາກໍໄດ້ແລ້ວບໍ່ 4 ເດືອນ 3 ເດືອນນີ້ ປະມານນັ້ນແຫຼະເນາະ. ອຸ້ມນ້ອງຢູ່ເດ້. ເອົາ ໄປເລາະເບິ່ງທາງນີ້ອີກ ທຸກຄົນເອີຍ. ໂອ້ ບັນຍາກາດເນາະ ຂ້າງຫຼັງໝູ່ບ້ານ. ເຮືອນໃຜຢູ່ນີ້? ໂອ້ ຊົງເຢັນຄັກເນາະ. ມຸງຫຍ້າຄັກແນ່ ຕົບແຕ່ງຄັກອີ່ຫຼີເນາະ. ຮາກໄມ້ນີ້ ຄືຊິແມ່ນຮາກໄມ້ດູ່ໄມ້ແດງນີ້. ໂອ້ ພໍດີຫ້ອງນ້ຳເລີຍທາງຫຼັງນະ ໝາກໍເຫົ່າເຫົ່າ. ທົ່ງນາຂ້າງຫຼັງໝູ່ບ້ານ ງາມຂະໜາດເລີຍ. ຈຸດນັ້ນເຂົາເຮັດນາແຊງໃສ່. ຄວາຍງົວກິນຫຍ້າແຊວໆຢູ່ ຫຼາຍເລີຍ. ຈັກປູກຫຍັງເນາະຢູ່ຫັ້ນ ເຮັດສວນໄດ໋ນະ. ລົງມາທາງນີ້. ປົກເປັກ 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 ສຽງຄິກງົວ ຄິກຄວາຍ ກິນຫຍ້າ. ໂອ້ ເພິ່ນເຮັດຫ້ອງນ້ຳຄັກເນາະ ໃສ່ຝາກະຈາດເລີຍ ຮົ້ວກຳແພງ ຕົ້ນຕະບອງເພັດ. ໂອ້ ເຮັດຫຍັງນີ້ ຢາງລົດຟອດນີ້ ເອົາລົງນີ້ຄັກ ໃຫ້ເດັກນ້ອຍຫຼິ້ນໄດ້ເລີ່ມມາມາບຢູ່. ໂອ້ ລຳຄານມາລະ ເຮົາແທ້ວ່າ. ໂອ້ ຂະໄດເພິ່ນນີ້ ໄດ້ມາແຕ່ໄຮ່ແຕ່ສວນບໍ? ໝູ່ບ້ານນີ້ຫຼາຍຄອບຄົວຍັງຄົງຕຳເຂົ້າດ້ວຍຄົກມືຢູ່ເດ້ພີ່ນ້ອງເອີຍ. ໂອ້ຍ ໝາກໍນຳເຫົ່າ. ນີ້ ຄົກຕຳເຂົ້າເພິ່ນພີ່ນ້ອງ. ປ້າ ຈະເລີ່ມມາມາບ ເອົາຢາງໄດ້ນີ້ ມັນແຕກ ມັນຫ້ຽນ ເອົາຢາງຕໍ່. ໂອ້ ເຂົາເລື່ອຍຫຍັງໄດ້ເລື່ອຍໄມ້ເທົ່າໃດ. ຕົວນີ້ກໍຄົກເພິ່ນຕຳເຂົ້າຄືກັນນີ້. ອີຫຼ້ານີ້ເປັນແລ້ວເດ້ ຕຳເຂົ້າເດ້. ບ່າວລັດມາປີກາຍນີ້ເຫັນເພິ່ນຕຳເຂົ້າປົກໆ ນີ້ສາກນີ້. ຕຳລະເຂົ້າເປັນມື້ນີ້ນະລະ ໝ່ອມເຈິກລອກໂດຍອະ. ໂອ້ ຕາຈະເປັນຫຍັງລະ? ຮະ? ເບິ່ງ ຈະເຈັບຕາຈັກມື້ແລ້ວລະ? ສາມມື້ນີ້ແລ້ວ. ໂອ້ ຈະເປັນອັນນີ້ເນາະ. ເບິ່ງ ຢູ່ດີໆ ເບິ່ງນະບ່າວ ເບິ່ງ. ໂອ້ ສາມມື້ນີ້ແລ້ວເຈົ້າເຈັບນະ. ໂອ້ ພີ່ນ້ອງເອີຍ ໄປໂຮງໝໍຢູ່ບໍ່? ພໍ່ຈະພາໄປໂຮງໝໍແລ້ວເນາະ. ໂດຍ ເປັນພະຍາດນັ້ນນະ. ເຈົ້າເປັນພະຍາດບໍ່? ພະຍາດຕາບໍ່? ເຈົ້າລົ້ມບໍ່? ເຮັດໃດຈັ່ງລົ້ມນະ? ແລ່ນຢອກກັບໝູ່. ໂອ້ ອີຫຼ້າເບິ່ງ ຢ່າໃຫ້ອັນນັ້ນຂີ້ຝຸ່ນເຂົ້າເດີ ຢ່າຫຼິ້ນຂີ້ຝຸ່ນເດີ. ຢ້ານຂີ້ຝຸ່ນມັນປິວໃສ່ຕາອີຫຼ້າເດີ. ໄປລົ້ມຖືກຫຍັງອີຫຼ້າ? ຖືກໄມ້ບໍ່? ລົ້ມຖືກໄມ້. ໂອ້ ຖືກໜາມໄມ້ຈັບ ລົ້ມຖືກໜາມໄມ້ຈັບເກາະເລີຍ. ອາໂທ້ ຈັ່ງໃດບ່າວລັດຊິເອົາເງິນໃຫ້ເດີ ຊື້ຂະໜົມເດີ. ໂອ້ ນ້ອງເອີຍ ສາມມື້ນີ້ແລ້ວເນາະ. ອີຫຼ້າແລ່ນໄລ່ຢອກກັນກັບໝູ່ບໍ່? ໂອ້ ແລ້ວລົ້ມຖືກໜາມໄມ້ຈັບເກາະເລີຍ. ບໍ່ໄດ້ຫຍິບ ບໍ່ໄດ້ຫຍັງເລີຍເດ້ພີ່ນ້ອງເອີຍ. ຫຍິບແລ້ວ. ຫຍິບແລ້ວບໍ່? ໂດຍ ໂດຍ ອໍ ທາຢາທາຫຍັງຢູ່ບໍ່ແຕ່ລະມື້ນະ? ໂດຍ ບ່າວລັດມາຕອນນັ້ນເຈົ້າລະຕຳເຂົ້າເນາະ. ເຈົ້າຕຳເຂົ້ານີ້ເປັນບໍ່? ບໍ່ເປັນ. ໂອ້ ຜູ້ໜຶ່ງນີ້ເອື້ອຍເຈົ້າຫັ້ນຕຳເນາະ. ໂດຍ ໂດຍ ພີ່ນ້ອງເອີຍ ຫົວເຂົ່າກໍຈົນເປີກ. ອໍ ຕອນນຳມາຈັບເກາະທຳອິດ ເຈົ້າຄືຊິເຈັບ ນອນກໍຄືຊິບໍ່ຫຼັບເລີຍ ຕາເບິ່ງເນາະ ຈົນເຫັນແຕ່ອັນນັ້ນເລີຍໄດ໋ພີ່ນ້ອງເອີຍ. ປາໂທ້ ອັນນະ ໂອ້ ອັນຕະລາຍແຮງເລີຍພີ່ນ້ອງເອີຍ. ເຈົ້າບໍ່ເຫັນແລ້ວບໍ່? ເບິ່ງນີ້ ເບິ່ງນີ້ ເຈົ້າບໍ່ເຫັນແລ້ວບໍ່? ເຫັນຢູ່ບໍ່? ເຫັນຢູ່ເນາະ. ອໍ ມີແຕ່ທາງນອກ ອັນນັ້ນຊື່ໆ ບາດເຈັບຂ້າງນອກພີ່ນ້ອງເອີຍ. ຫຍິບ ຈັກຫຍິບຈັກເຂັມ. ພໍ່ແມ່ເຈົ້າໄປໃສລະ? ພໍ່ແມ່ກໍໄປແຖ. ພໍ່ແມ່ເຈົ້າໄປແຖ. ອໍ ໄປຮັບຈ້າງ. ພໍ່ແມ່ນ້ອງໄປຮັບຈ້າງພີ່ນ້ອງເອີຍ. ໂດຍ ໂດຍ ໂທ້ ເຈົ້າຢູ່ເຮືອນຜູ້ດຽວບໍ່? ຢູ່ເຮືອນກັບເອື້ອຍ. ຢູ່ເຮືອນກັບເອື້ອຍ. ອໍ ໂດຍ ໂອ້ ໂທ້ ຢູ່ໃສນະ? ມາຈັບຢູ່ບ່ອນໃດ? ອັນເກາະເຈົ້ານະ ອີຫຼ້າ? ໂອ້ຍ ຫຼັງບ້ານຫັ້ນ. ຄຳ ນບ່າວລັດເອົາເງິນໃຫ້ເຈົ້າ ຊິເອົາຢູ່ບໍ່? ເອົາຢູ່ເນາະ. ໂດຍ ໝາກໍເຫົ່າແທ້ວ່າພີ່ນ້ອງເອີຍ. ຄ່ຳບໍ່ພໍ່ແມ່ເຈົ້າມາ? ຄ່ຳ. ເພິ່ນໄປແຕ່ເຊົ້າພຸ້ນບໍ່? ເປັນຕາອີ່ຕົນນ້ອງພີ່ນ້ອງເອີຍ ແລ່ນແລະຢອກກັນ ແລະລົ້ມໃສ່ລວດໜາມ. ລວດໜາມ ພາສາລາວເອີ້ນໜາມໝາກຈັບ ພາສາໄທເອີ້ນວ່າລວດໜາມ ຮົ້ວໜາມນະ ຮົ້ວເຫຼັກໜາມ. ໜາມໝາກຈັບກໍເລີຍເກາະຕາ. ອີຫຼ້າເບິ່ງເດີ ຢ່າໃຫ້ຂີ້ຝຸ່ນເຂົ້າເດີ ອີຫຼ້າຢ່າໄປຫຼິ້ນຢູ່ໃນຂີ້ຝຸ່ນນະ ຢ່າຫຼິ້ນຂີ້ດິນນະ ຢ້ານຂີ້ຝຸ່ນມັນເຂົ້າຕາ ແລະມັນຊິໜ້າດີ. ໂອ້ ໃຫຍ່ມານີ້ງາມເດ້ອີຫຼ້າເດີພີ່ນ້ອງເອີຍ. ພະຍາຍາມໃສ່ຢາໃສ່ຫຍັງເດີ ນີ້ບ່າວລັດເອົາເງິນໃຫ້ ຢ່າງໜ້ອຍກໍຊ່ອຍຄ່າຢາພໍ່ເຈົ້າເດີ. ເອົາ ອີຫຼ້າ ຂອບໃຈ. ໂດຍ ອີຫຼ້ານົບເປັນຫວາ? ນົບຂອບໃຈໄດ້ບໍ່? ເອົາ ເຮັດເບິ່ງໂດຍ. ຂອບໃຈ. ໂດຍ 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 ໂດຍ. ເອົາ ບ່າວລັດຊິຍ່າງໄປແລ້ວເດີມື້ນີ້ ໄປຫາເລາະໝູ່ບ້ານກ່ອນ. ອີຫຼ້າດີໄວໆເດີ ແຂງແຮງໄວໆ. ບ່າວລັດໄປແລ້ວເດີ. ເດີ ພີ່ນ້ອງເອີຍ. ເກືອບຕາບອດ. ສະບາຍດີ. ອັນນັ້ນລາວເຫັນຢູ່ບໍ່? ເບິ່ງອັນນັ້ນບາດນະ ບ່ອນອີຫຼ້ານັ້ນຕາບາດ ລາວເຫັນຢູ່ບໍ່? ບໍ່ ບໍ່ເຫັນເລີຍ. ໂອ້ ນີ້ແຫຼະເຮືອນລະບໍ່? ເຮືອນລາວຢູ່ນີ້ເນາະ. ໂດຍ ໂດຍ ໂດຍ. ນ້ອງລະບໍ່ນີ້? ນີ້ນ້ອງລະບໍ່ນີ້ເນາະ. ແມ່ເຂົ້າໄປ ໂດຍ ໄປແທ້ ແລ່ນໄລ່ຢອກກັນ ແລ່ນໄລ່ຢອກກັນ ລະລົ້ມໃສ່ໜາມໝາກຈັບບໍ່? ແມ່ນລະ. ຕາບໍ່ເຫັນເລີຍເນາະ. ປາໂທ້ ໜາມໝາກຈັບຖືກ. ໂດຍ ໂດຍ ຂອບໃຈເດີ. ເອົາ ພີ່ນ້ອງເອີຍ ພາພີ່ນ້ອງຍ່າງເລາະອັນນີ້ ບັນຍາກາດໝູ່ບ້ານ ຫຼາຍຄົນກໍໄປໄຮ່ໄປສວນເບິດແລ້ວ ຍັງທັນໄດ້ກັບມາ. ໜໍ່ໄມ້ອອກແລ້ວເນາະແມ່ເຖົ້າເນາະ. ສະບາຍດີ. ສະບາຍດີ. ໜໍ່ໄມ້ບົງເດ້ເນາະ ໜໍ່ໄມ້ບົງເດ້ເນາະ. ອອກອາຍະຢູ່ ອອກແລ້ວເນາະ. ອອກແລ້ວມາມີພໍເຮັດກິນບໍ່ລູກເອີຍ. ໂດຍ ຍັງບໍ່ໄດ້ຫຼາຍ ບໍ່ພໍກິນເນາະ. ໂອ້ ຮ້ານຂາຍເຄື່ອງນະຢູ່ນີ້ ຂາຍເຂົ້າຕົ້ມເຂົ້າໜົມ. ຄືຊິແມ່ນຊື້ແຂມນຳນີ້. ໂອ້ ຄືຊິແມ່ນເພິ່ນຮັບຊື້ແຂມນຳນີ້ ເອົາໄປເຮັດໄມ້ຝອຍ ຫຼືວ່າໄມ້ກວາດພື້ນຫັ້ນລະ. ຈຸດນັ້ນກໍສ້າງຫ້ອງນ້ຳຫ້ອງໃນ ເພິ່ນເຮັດຫ້ອງນ້ຳຫ້ອງໃນແລ້ວໄດ໋ ຫຼາຍຄົນເຮັດຫ້ອງນ້ຳຫ້ອງໃນໝູ່ບ້ານນີ້. ຈະພາຍ່າງເລາະມາທາງນີ້. ຕົ້ນຕະບອງເພັດພີ່ນ້ອງເອີຍ ເພິ່ນເອົາມາເຮັດຮົ້ວ ປູກເຮັດຮົ້ວນີ້ ງາມຂະໜາດເລີຍ. ທາງລຸ່ມກໍຍັງມີອີກເດ້ ຄຸ້ມໜຶ່ງເດ້ ປະມານຫ້າຫົກຫຼັງຄາເຮືອນເລີຍ. ດຽວລົງໄປສ່ອງໆເບິ່ງ. ມາຊຸດນັ້ນເຫັນເຂົາເຈົ້າຕຳເຂົ້າຢູ່ນີ້ເຕັມຢູ່ ເດັກນ້ອຍຕຳເຂົ້ານາແຊງາມແລ້ວ ຂຽວກຸບຢູ່ ຂຽວຂະຈີເລີຍ. ໂອ້ ຖອກຫ່ວງເລີຍອະ ຖອກຫ່ວງແລ້ວພີ່ນ້ອງເອີຍ. ອ້ ເຮືອນແມ່ເຖົ້ານີ້ຄັກອີ່ຫຼີຫຼັງນີ້ ງ່ອຍແຄມນ້ຳເລີຍ. ຢູ່ບ່ອນນີ້ກໍປູກຜັກປູກຫຍັງນຳ ງ່ອຍແຄມນ້ຳແຄມທົ່ງນາ. ເພິ່ນປູກໝາກຖົ່ວເຕັມເລີຍ ກັບໝາກລິ້ນ ໂຕມາໂຕ້. ຕັກຢູ່ໄກບໍ່ແມ່ເຖົ້າ ນ້ຳມາ? ໄກ. ແຕ່ຫ້ວຍອັນນັ້ນບໍ່? ປາໂທ້ ໂດຍ ອັນນີ້ເອົາມາຫົດຜັກ ເອົາມາຫົດຜັກບໍ່ອັນນີ້ນະ? ເອີ ເຈົ້າ. ໂອ້ ນ້ຳຫົດຜັກ ໃສຢູ່ເນາະ ໄກແທ້ ນ້ຳຫ້ວຍ ຖືສະບູນຳ ເອົາສະບູໄປອາບນ້ຳພ້ອມ ອາບແລ້ວກໍຕັກມາ ໂດຍ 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 ອໍ ເອົາ ຂອບໃຈແມ່ເດີ ເຈົ້າ. ເປັນຕາພັງສັ່ນເນາະຢູ່ນີ້ ເມື່ອຍຂຶ້ນຕາພັງນີ້ກໍພໍແຮງລະ ເມື່ອຍກໍຂຶ້ນຕາພັງແລ້ວລູກເອີຍ ໂດຍ ຮອດແລ້ວ ຢູ່ນີ້ເຮືອນແມ່ເຖົ້າ ນີ້ເຮືອນແມ່ເຖົ້າ ໂດຍ ໂດຍ ແມ່ເຖົ້າຢູ່ໃນລູກ ໂດຍ ລູກຜູ້ຍິງ ອໍ ຢູ່ນຳລູກຜູ້ຍິງ. ຢູ່ບ່ອນນີ້ຫຼິ້ນກິລາຢູ່ຫວ່າງນີ້ ແມັກຕະກໍ້ຍາມມື້ແລງ. ນີ້ຄືນ້ຳບາດານປະຈຳຊຸມຊົນ ທີ່ທາງພາກລັດຖະບານເພິ່ນເຮັດໃຫ້ ແຕ່ວ່າເສຍແລ້ວ ບໍ່ຂຶ້ນເລີຍແມ່ນບໍ່ນີ້ ນ້ຳນີ້? ຂຶ້ນ ຂຶ້ນບໍ່? ເອົ້າ ຄ່ອຍມັນຫຼຸດ ຂຶ້ນບໍ່ ຫຼືບໍ່ຂຶ້ນ? ນ້ຳອອກຢູ່ບໍ່? ນ້ຳຢູ່ບໍ່ໄດ້ອອກ ນ້ຳບໍ່ອອກເລີຍ. ຝອຍຫ່ຽບໍ່? ຝອຍຫຼຸດ. ຂອບໃຈ ຂອບໃຈ. ໄມ້ຝອຍ ກຽມໄປສົ່ງສະຫວັນໝົດນີ້. ເຈົ້າຢາກໄດ້ເງິນບໍ່? ກຽມໄປສົ່ງສະຫວັນ ບໍ່ໄດ້ເງິນຈ້າງລົດລູກເອີຍ. ຈັກການນີ້? 100 ປາຍ 100 ປາຍ. ໄປສົ່ງຢູ່ສະຫວັນນະເຂດພຸ້ນເນາະ. ໄປສົ່ງຢູ່ພຸ້ນໃນການເທົ່າໃດແມ່? ການລະ 10 ພັນ. 100 ປາຍກໍລ້ານປາຍແລ້ວເດ້ເນາະ. ບໍ່ໄດ້ເສຍເງິນ ຄ່າລົດແພງເດ້. ຄ່າລົດແພງໂພດ. ເທົ່າໃດເດນີ້ຄ່າລົດນີ້? ໄປກັບລະ 5 ແສນ. ປາໂທ້ ໄປກັບ 5 ແສນ. ເຂົາເວົ້ານ້ຳມັນ ບໍ່ມີນ້ຳມັນ. ເທົ່າຄົນລະລ້ານບໍ່ ໄປກັບ 5 ແສນ ຫຼືທັງເຄື່ອງນີ້? ທັງເຄື່ອງນີ້ ທັງເຄື່ອງໄປກັບ 5 ແສນ. ໂດຍ ໂດຍ ໂອ້ ແພງເນາະ. ສຳລັບວິດີໂອນີ້ກໍຊິສິ້ນສຸດພຽງສ່ຳນີ້ແຫຼະ. ບັນຍາກາດພາຍໃນໝູ່ບ້ານກໍຊິເປັນປະມານນີ້ພີ່ນ້ອງເອີຍ. ບໍ່ມີຫຍັງຫຼາຍເນາະ. ຕິດຕາມເສັ້ນທາງການເດີນທາງຂອງບ່າວລັດໄດ້ໃນຄລິບຖັດໄປ. ສຳລັບຄລິບນີ້ລາທຸກຄົນໄປກ່ອນ. ສຳບາຍດີ.